ການມີເພື່ອນທີ່ດີນັ້ນສຳຄັນ, ແຕ່ການຮັກສາເພື່ອນທີ່ດີເອົາໄວ້ນັ້ນຍິ່ງສຳຄັນກວ່າ. ເພື່ອນທີ່ດີບໍ່ໄດ້ວັດແທກໄລຍະເວລາໃນການຄົບ, ແຕ່ວັດແທກທີ່ຄວາມຈິງໃຈທີ່ໄດ້ຄົບ. ເຮົາອາດຈະພົບກັບຜູ້ຄົນຢ່າງຫຼວງຫຼາຍ, ກວ່າຈະໄດ້ພົບກັບເພື່ອນແທ້ ກໍບໍ່ມີພຽງເທົ່າໃດຄົນ. ເພື່ອນທີ່ບໍ່ມີຂໍ້ເສຍຈະບໍ່ມີຢູ່ໃນບົນໂລກນີ້. ການຍອມຮັບຂໍ້ແຕກຕ່າງຈຶ່ງຈຳເປັນໃນການຄົບຫາ. ຄຳເວົ້າເປັນພຽງລົມປາກ, ແຕ່ຄົມຍິ່ງກວ່າມີດແຖກໍໄດ້. ໂດຍສະເພາະຄວາມຮູ້ສຶກດີໆທີ່ມີຕໍ່ກັນ, ຈົ່ງຮັກສາເອົາໄວ້. ມັນຍິ່ງຈະເຮັດໃຫ້ຄວາມສຳພັນຍິ່ງຍາວນານ. ແວ່ນທີ່ດີທີ່ສຸດຄືເພື່ອນສະໜິດທີ່ເຮົາຄົບ. ເຮົາຄົບກັບຄົນແບບໃດ, ເຮົາກໍຈະເປັນຄົນແນວນັ້ນ. ເພື່ອນທີ່ຢູ່ຂ້າງໆເຮົາ, ເຂົາຈະມີຄວາມສຸກທຸກຄັ້ງເມື່ອເຮົາມີຄວາມສຸກ. ຖ້າເຮົາມີຄວາມທຸກ, ເຂົາກໍຈະເປັນທຸກ. ເມື່ອເຮົາມີບັນຫາ, ເຂົາກໍຈະຍື່ນມືມາຊ່ວຍ. ຈົ່ງຮັກສາເພື່ອນທີ່ດີເອົາໄວ້. ບາງຄົນເປັນດັ່ງຂອງຂວັນ, ບາງຄົນເປັນດັ່ງບົດຮຽນ. ໂລກນີ້ມັນກວ້າງ, ຄົນຂ້າງໆຍິ່ງສຳຄັນ. ຂໍເປັນກຳລັງໃຈໃຫ້ກັບທຸກໆຄົນ.